ສາວລາວຕອບໂຕ້ມະນຸດຖ້ຳໄດ້ແບບສະໃຈ. ພວກສະໝອງນ້ອຍໆ ເລີຍໄດ້ໄປເຮັດວຽກໃຫ້ເຂົາຈິກຫົວ. ຖ້າມຶງບໍ່ພາດພິງເຖິງບ້ານເກີດ ກູກໍບໍ່ລົດໂຕໄປຄຸຍກັບມຶງດອກ. ມຶງກັບກູມັນຄົນລະຊັ້ນກັນ ຂີ້ຂ້າ ເພິ່ນວ່າ. ເຈົ້າເປັນເຈົ້າຂອງທຸລະກິດຫຼືຍັງ? ຕາບໃດທີ່ເຈົ້າຍັງກິນເງິນເດືອນ ເຮັດງານກິນເງິນເດືອນ ເຈົ້າກໍຂີ້ຂ້າຄືຂ້ອຍນັ້ນແຫຼະ. ເຈົ້າຢ່າຄິດວ່າຕົວເອງສູງກວ່າຄົນອື່ນເນາະ ແລ້ວໄປຫາຢຽດຄົນນັ້ນຢຽດຄົນນີ້. ເຈົ້າກໍຍັງເປັນຂີ້ຂ້າຄືຂ້ອຍຫັ້ນແຫຼະ ເຈົ້າຢ່າມາເວົ້າ. ບອກວ່າເຈົ້ານາຍຂ້ອຍຈິກຫົວ ສະຕິຈ້າ. ຂ້ອຍຢູ່ກັບເຈົ້ານາຍຂ້ອຍມາ 4-5 ປີນີ້ ເຈົ້ານາຍຂ້ອຍບໍ່ເຄີຍຈິກຫົວຂ້ອຍຈັກເທື່ອ ເຈົ້ານາຍຂ້ອຍບໍ່ເຄີຍດ່າຂ້ອຍຈັກເທື່ອເນາະ. ເງິນເດືອນຂ້ອຍກໍໄດ້ຕັ້ງ 18,000 ຂ້ອຍໄດ້ວັນລະ 620 ບາດພຸ້ນເດ້ ເງິນເດືອນຂ້ອຍນະ. ເຈົ້າໄດ້ວັນເທົ່າໃດເຈົ້າຮະ? ຂ້ອຍໄດ້ວັນລະ 600 ແຕ່ຂ້ອຍກໍພູມໃຈແລ້ວ ສຳລັບຄົນບໍ່ໄດ້ຮຽນຄືຂ້ອຍເນາະ. ເຈົ້າຮຽນສູງຫັ້ນ ເຈົ້າໄດ້ເງິນເດືອນເທົ່າໃດອ້າຍ? ຮະ? ບໍ່ຢາກລົດໂຕມາຄຸຍກັບຂ້ອຍ ແຕ່ກໍມາຄຸຍ ແຕ່ກໍມາດ່າ ໃຫ້ຂ້ອຍດ່າເຫຼັ້ນ ໃຫ້ຂ້ອຍກັດ ກັດຂ້ອຍຄືໝານີ້. ເໝັນແລ້ວເໝັນອີກ ກັດຂ້ອຍນະ. ກັດຫຼືຢາກເລຍ? ຮະ? ເອົາຊີວິດຕົວເອງໃຫ້ມັນລອດກ່ອນ ຢ່າໄປຫາກັດຄົນນັ້ນ ຢ່າໄປຫາກັດຄົນນີ້ເນາະ. ຊີວິດຕົວເອງໃຫ້ມັນດີພໍ. ຖ້າຮຽນສູງແລ້ວມີສະໝອງກໍໃຊ້ສະໝອງ ຢ່າໃຊ້ແຕ່ສັນດານຕົວເອງອອກມາເນາະ. ໃຊ້ສະໝອງໃຫ້ຫຼາຍໆ ເຫັນມົກເຫັນໃຈຄົນອື່ນ. ບໍ່ແມ່ນຊິເວົ້າຜິດໜ້ອຍໜຶ່ງກະດີ້ນຕາຍວ່າຊັ້ນ. ກູເວົ້າຜິດ ມຶງກະບອກກູວ່າຄຳໃດກູເວົ້າຜິດ ມຶງກະແຄ່ບອກກູ. ບໍ່ແມ່ນຊິກູເວົ້າຜິດຄຳດຽວ ມຶງກະດີ້ນວ່າຊັ້ນ. ຄຳໃດກູເວົ້າຜິດ ມຶງກະແຄ່ບອກກູ. ມຶງເປັນຜູ້ໃຫຍ່ ຖ້າມຶງເປັນຜູ້ໃຫຍ່ແທ້ນະ ຖ້າມຶງມີສະໝອງນະ ຖ້າມຶງຮຽນຈິງນະ ມຶງຄົງບໍ່ມາລົດໂຕຄຸຍກັບກູ ບໍ່ໃຫ້ກູດ່າແບບນີ້ດອກ. ມຶງຄືຊິບໍ່ມາດ່າກັບກູແບບນີ້ດອກ. ກູຫາຄົນບໍ່ໄດ້ຮຽນ ກູຄົນບໍ່ໄດ້ຮຽນ ກູຊິດ່າໃຜກໍໄດ້ ເພາະກູບໍ່ໄດ້ຮຽນມາ. ກູບໍ່ຈຳເປັນຕ້ອງມີມາລະຍາດກັບຄົນຈັ່ງມຶງ ເຂົ້າໃຈໄໝ? ແຕ່ມຶງຄົນຮຽນມານະ ມຶງຄົນມີມາລະຍາດກັບຄົນອື່ນ. ສຳລັບກູຫັ້ນ ກູມີມາລະຍາດ ກູມາຮຽນດ້ວຍຕົວເອງ ແຕ່ກູບໍ່ໃຊ້ກັບມຶງ. ກູໄວ້ໃຊ້ກັບຄົນທີ່ມີມາລະຍາດກັບກູ ແຕ່ກັບມຶງ ກູໄມ່ໃຊ້. ກູເສຍດາຍມາລະຍາດກູເນາະ. ໂອເຄຈ້ະ. ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທ ແລ້ວກໍຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ ນະຄັບພີ່ໆ. ໂອ້ໂຫ ສາວລາວຕອບໂຕ້ມະນຸດຖ້ຳໄດ້ແບບສະໃຈ ຊຶ່ງເຂົ້າມາຄອມເມັນນະຄັບ ຢູ່ໃນຊ່ອງຂອງເຂົານະຄັບ ຢູ່ໃນຄລິບຂອງເຂົາເນາະ ຊຶ່ງເຂົາບອກວ່າພວກສະໝອງນ້ອຍນະຄັບ ເລີຍໄດ້ໄປເຮັດວຽກໃຫ້ເຂົາຈິກຫົວໃຊ້ ເພິ່ນວ່າ ອິດສາ ເຂົາບອກວ່າເຂົາໄປອິດສາພວກຈຸດໆດອກເນາະ ກ່ຽວກັບປະເທດທີ່ກະຍັງບໍ່ຢາກໄດ້ລົດຕົວໄປເວົ້ານຳ ເພິ່ນວ່າ. ໂອ້ຍ ທຸກຄົນ ອັນນີ້ກໍຄືກັບມະນຸດຖ້ຳເນາະ ທີ່ແບບມີອະຄະຕິ ຫຼືວ່າມີຄວາມຄິດທີ່ແບບບໍ່ຈະເລີນເນາະ ເຊິ່ງອອກມາເວົ້ານະຄັບ. ສາວລາວກໍໄດ້ຕອບໂຕ້ໄດ້ແບບສະໃຈນະຄັບ ເຊິ່ງສາວລາວກໍຕອບໄປວ່າ ມີທຸລະກິດເປັນຂອງຕົວເອງແລ້ວບໍ່ນະ ທີ່ມາເວົ້າແບບນີ້ນະ. ຖ້າວ່າຍັງບໍ່ມີກໍບໍ່ຕ້ອງມາເວົ້າ ຫຼືວ່າຍັງທຳງານຮັບຈ້າງຄົນອື່ນຢູ່ກໍບໍ່ຕ້ອງມາເວົ້ານະຄັບ ເພາະວ່າກໍເປັນຂີ້ຂ້າຄືກັນເນາະ ໃນທຳນອງນີ້ນະວ່ານະຄັບ. ແລະຄົນທີ່ວ່າຮຽນຈົບສູງນະ ຄົນທີ່ວ່າຮຽນຈົບສູງໄດ້ເງິນເດືອນເທົ່າໃດ? ສາວລາວຄົນນີ້ຕອບກັບ ໄດ້ເງິນເດືອນເທົ່າໃດ? ແລະສາວລາວທີ່ວ່າມາທຳງານຢູ່ໃນປະເທດໄທ ໄດ້ເງິນເດືອນ 18,000 ນະ ໄດ້ເງິນເດືອນ 18,000 ເລີຍນະ ທຳງານຢູ່ໃນປະເທດໄທອະ ຢູ່ບ່ອນນັ້ນອະ ເຈົ້ານາຍບໍ່ເຄີຍຈິກຫົວໃສ່ລາວວ່າເນາະ ແຖມໄດ້ເງິນເດືອນຕັ້ງ 18,000 ຢູ່ນະ. ຖ້າວ່າເຈົ້ານາຍບໍ່ດີແທ້ ບໍ່ມີຜູ້ໃດຢູ່ໄດ້ຮອດ 5-6 ປີດອກນະ. ກໍຄືທີ່ລາວບອກນະຄັບ ວ່າລາວກໍທຳງານຢູ່ໃນບ່ອນນັ້ນນະ 6-7 ປີລະ. ແນ່ນອນເລີຍແຫຼະ ຖ້າວ່າເຈົ້ານາຍບໍ່ດີແທ້ ບໍ່ມີຜູ້ໃດຢູ່ໄດ້ຂະໜາດນັ້ນນະ. ອັນນີ້ກໍຄືເຈົ້ານາຍດີແຫຼະ ຄຳວ່າຈິກວ່າໃຊ້ ຄຳວ່າເປັນຂີ້ຂ້າເນີ້ຍ ຄືຄຳຂອງມະນຸດຖ້ຳທັງຫຼາຍ ທີ່ມີອະຄະຕິ ທີ່ມີຄວາມຄິດບໍ່ຈະເລີນ ທີ່ມີຄວາມຄິດທີ່ບໍ່ກ້າວໜ້າ ນະຄັບ. ຄືທຸກວັນເນີ້ຍມັນບໍ່ມີແລ້ວ ຄຳວ່າຈິກວ່າໃຊ້ ຄຳວ່າຂີ້ຂ້າ ທຸກວັນນີ້ມັນບໍ່ມີແລ້ວ. ທຸກຄົນສະເໝີພາບນະ ບໍ່ວ່າຈະເປັນຄົນຊາດໃດກໍແລ້ວແຕ່ ແລະ ຄຳນີ້ກໍບໍ່ເຄີຍໄດ້ຍິນຈາກປາກຄົນໄທຈັກຄົນ ຈັກເທື່ອ. ສ່ວນມາກກໍຈະໄດ້ຍິນແຕ່ກັບຄົນລາວຄືກັນນະ. ອັນນີ້ຄືບ່າວດຳກໍເວົ້າຕົງໆນະ ໄດ້ຍິນແຕ່ກັບຄົນລາວຄືກັນ. ໜຶ່ງມາຄວາມອິດສານະ ທີ່ວ່າມາເຮັດງານໃນປະເທດໄທ ໄດ້ເງິນເດືອນສູງກວ່າ. ແນ່ນອນແຫຼະ ຢູ່ລາວນະ ຕໍ່ໃຫ້ແບບວ່າ ອັນນີ້ຄືບ່າວດຳກໍບໍ່ໄດ້ດູຖູກນະ ບ່າວດຳບໍ່ໄດ້ດູຖູກປະເທດຕົວເອງ ຫຼືວ່າບໍ່ໄດ້ດູຖູກເງິນນ້ອຍເນາະ. ແຄ່ຢາກບອກວ່າ ແລ້ວກໍປຽບທຽບວ່າ ການທີ່ຮຽນຈົບສູງໆ ມັນກໍບໍ່ໄດ້ໝາຍເຖິງວ່າເຈົ້າຕ້ອງໄດ້ເງິນເດືອນສູງນຳ. ການທີ່ຮຽນຈົບບໍ່ສູງ ການທີ່ບໍ່ມີ ອີ່ຫຍັງລະ ຄວາມຮູ້ເນາະ ມັນກໍບໍ່ໄດ້ໝາຍເຖິງວ່າເຈົ້າບໍ່ມີເງິນເດືອນສູງໄດ້ນະ. ມັນບໍ່ມີເງິນສູງໄດ້ເລີຍ ມັນບໍ່ແມ່ນ ມັນບໍ່ກ່ຽວກັນທຸກວັນເນີ້ຍ. ຕໍ່ໃຫ້ວັນນີ້ມາທຳງານຢູ່ໃນປະເທດໄທ ມາເປັນລູກນ້ອງເຂົາ ແນ່ນອນແຫຼະ ຢູ່ໃສມັນກໍຕ້ອງໄດ້ເປັນລູກນ້ອງເຂົາຄືກັນ. ຕໍ່ໃຫ້ວັນນີ້ເຈົ້າຮຽນຈົບສູງນະ ສຸດທ້າຍເຈົ້າກໍຕ້ອງໄປເຮັດວຽກເຮັດການເຮັດງານເນາະ ເຈົ້າກໍໄດ້ໄປເປັນລູກນ້ອງເຂົາຄືກັນ. ແລ້ວຄົນລາວທີ່ວ່າມາເຮັດງານຢູ່ໃນປະເທດໄທເນີ້ຍ ເຂົາບໍ່ໄດ້ມີຄວາມຮູ້ຫຼາຍ ເຂົາຮຽນຈົບບໍ່ສູງ ເຂົາມາເຮັດການເຮັດງານຢູ່ໃນປະເທດໄທ ແລ້ວສຸດທ້າຍມາດ້ອຍຄ່າເຂົາ ມາດູຖູກເຂົາ. ຄືຢາກບອກກ່ອນນະວ່າ ປຽບທຽບກັນໄດ້ເລີຍນະ ລະຫວ່າງນະ ຄົນທີ່ຮຽນຈົບສູງໆຢູ່ໃນປະເທດລາວອະ ແລະ ຄົນທີ່ມາທຳງານຢູ່ໃນປະເທດໄທເນີ້ຍ ຄົນທີ່ຮຽນຈົບບໍ່ສູງອະ ຄົນທີ່ບໍ່ມີຄວາມຮູ້ອະ ຜູ້ໃດໄດ້ເງິນເດືອນສູງກວ່າກັນນະ? ຖ້າຊິເອົາຄັກໆນະ ຖ້າແບບວ່າຕ່າງຄົນຕ່າງເກັບ ຕ່າງຄົນຕ່າງມາປຽບທຽບກັນໄດ້ເລີຍ ຜູ້ໃດຊິມີເງິນເດືອນ ຜູ້ໃດຊິແບບໄດ້ມີເງິນເກັບຫຼາຍກວ່າກັນອະ ເອົາເວົ້າຕົງໆເລີຍແຫຼະນະ ຈັ່ງໃດກໍສູ້ແຮງງານລາວທີ່ວ່າມາທຳງານຢູ່ໃນປະເທດໄທບໍ່ໄດ້ດອກ. ອັນນີ້ຄືບ່າວດຳເວົ້າຕົງໆເລີຍນະຄັບ ເພາະວ່າມັນຍາກທີ່ຈະເປັນໄປໄດ້. ຕໍ່ໃຫ້ວັນນີ້ເຈົ້າຮຽນຈົບສູງຢ່າງໃດກໍແລ້ວແຕ່ ເຈົ້າກໍບໍ່ຈຳເປັນຕ້ອງວ່າຈະມາຢຽບຢ່ຳຄົນອື່ນ ມາກົດຄົນອື່ນໃຫ້ຕ່ຳລົງ ເພື່ອທີ່ຈະໃຫ້ຕົວເອງນະສູງຂຶ້ນນະ. ຄວາມຮູ້ຄວາມສາມາດມັນບໍ່ໄດ້ກາຣັນຕີວ່າຄົນເນີ້ຍຈະຕ້ອງ ອີ່ຫຍັງ ມີມາລະຍາດນະ ທາງສັງຄົມ. ກໍຄືສິ່ງທີ່ສາວລາວຄົນນີ້ເວົ້າໄປ ແລະ ກໍຄືສິ່ງທີ່ວ່າເຂົາມາຄອມເມັນນຳກັບເຂົາແບບເນີ້ຍ ມັນຖືກຕ້ອງບໍ່ກັບຄົນທີ່ແບບມີຄວາມຮູ້ ມີຄວາມສາມາດ ແລະ ໄປອິດສາຄົນອື່ນນະ ໄປຄອມເມັນລະລານຄົນອື່ນຈັ່ງຊີ້ ມັນຖືກຕ້ອງບໍ່ນະ? ອັນນີ້ກະຄວນທີ່ຈະພິຈາລະນາຕົວເອງນະຄັບ ພີ່ນ້ອງ. ຟັງແລ້ວເບິ່ງແລ້ວເຫັນກັນຈັ່ງໃດເນາະ ກະສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ ບ່າວດຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.